ສະບາຍດີທຸກຄົນ, ກະກັບມາເຈີກັນອີກເຊັ່ນເຄີຍເນາະ, ຢ່າງທີ່ເຫັນໃນເບື້ອງຕົ້ນຄລິບແລ້ວ. ເຊິ່ງມື້ນີ້ຫັ້ນຕຸກຈະພາມາເຮັດເຂົ້າປີ້ງໃສ່ມັນມ່ວງກິນເນາະທຸກຄົນເນາະ. ເຊິ່ງວ່າທີ່ເຫັນຢູ່ນີ້ກໍຄືຈະເປັນເຂົ້າສານທີ່ເປັນເຂົ້າໜຽວເນາະທຸກຄົນເນາະ. ເຊິ່ງຕຸກຈະເຮັດຢູ່ສອງຖ້ວຍຕວງແບບນີ້, ຖ້ວຍນ້ອຍແບບນີ້ເນາະ, ຖ້ວຍລະ 500 ກຣາມ ກໍພໍດີ 1 ກິໂລປະມານນັ້ນເນາະ. ເຊິ່ງວ່າກໍຈະເອົາເຂົ້າໜຽວຫັ້ນມາລ້າງນ້ຳ ມາແຊ່ ຫຼືວ່າມາໝ່າໃນນ້ຳຫັ້ນແຫຼະທຸກຄົນເນາະ. ເພາະວ່ານີ້ຢ່າງ ຖ້າວ່າຜູ້ໃດທີ່ວ່າມີເຂົ້າເປັນເຂົ້າເມັດຍາວເມັດຫຍັງຫັ້ນນະທຸກຄົນ ກະໃຊ້ໄດ້ເນາະ, ຕົວນັ້ນກະໄດ້ຄືກັນ. ເຂົ້າ ເຊິ່ງວ່າຢູ່ນີ້ຕຸກຫັ້ນນິຍົມໃຊ້ເປັນເຂົ້າເມັດປ້ອມໆ ຫຼືວ່າຕຸ້ຍໆແບບນີ້ຫັ້ນນະທຸກຄົນ, ມັນຈະແຊບ ແລ້ວມັນກໍຈະຫອມຈະອ່ອນດີເນາະ. ເຊິ່ງວ່າກໍຈະເອົາມາລ້າງນ້ຳກັບປະມານສອງນ້ຳປະມານນັ້ນແຫຼະທຸກຄົນ. ເຮັດເໝືອນກັບທຳມະດາທີ່ວ່າເຮົາໝ່າເຂົ້າ ທີ່ວ່າເຮົາຈະເອົາເຂົ້າໜຽວໄປໜຶ້ງໄປຫຍັງ ເຮັດຄືກັນທຸກຄົນທົ່ວໄປ, ລ້າງສອງສາມນ້ຳ ພໍໃຫ້ນ້ຳເຂົ້າຫັ້ນໃສແລ້ວຊີ້ ເຮົາກໍຈະໝ່າໄວ້ ຫຼືວ່າພັກໄວ້ເນາະ. ເຊິ່ງວ່ານີ້ຕຸກກໍຈະມາລ້າງເຂົ້າໃຫ້ສະອາດ ໃຫ້ນ້ຳມັນໃສກ່ອນເນາະ. ເຊິ່ງວ່າຕຸກກະເທໃນນ້ຳເກົ່າທີ່ວ່າເຮົາລ້າງ ເຮົາຄັ້ນເຂົ້າ ເອົານ້ຳເຂົ້າຫັ້ນອອກໄປແລ້ວເນາະ. ເຊິ່ງກໍຈະເອົານ້ຳຫັ້ນມາເທໃສ່ ຫຼືວ່າມາໝ່າ ຫຼືວ່າມາໂຊກໃນນ້ຳ ໂຊກໃນ water ໝ່າໄວ້ປະມານ 4 ຊົ່ວໂມງນີ້ແຫຼະທຸກຄົນ. ແຕ່ຖ້າວ່າຜູ້ໃດຢາກແຊ່ປະໄວ້ຂ້າມຄືນໄດ້ບໍ່ ໄດ້ຄືກັນເນາະ. ແຕ່ຖ້າຜູ້ໃດເລັ່ງດ່ວນ ຢາກໃຊ້ດ່ວນໆປະມານ 1 ຊົ່ວໂມງ ເຮົາກໍສາມາດເອົາໄປແຊ່ ຫຼືວ່າໄປໝ່າໃນນ້ຳຮ້ອນຫັ້ນໄດ້ຄືກັນໄດ໋ທຸກຄົນ. ແຕ່ວ່ານີ້ຫັ້ນຕຸກກໍບໍ່ຟ້າວ ກໍຈະປະມານປະໄວ້ປະມານ 4 ຊົ່ວໂມງປະມານນັ້ນເນາະ. ແລ້ວກໍຈະມາປິດມາພັກໄວ້ກ່ອນເນາະ ສຳລັບເຂົ້າ ໃນສ່ວນຂອງເຂົ້າເນາະ. ອັນດັບຕໍ່ໄປກໍຄືຈະມາເບິ່ງໃນສ່ວນຂອງມັນ ເຊິ່ງວ່າຈະໃຊ້ເປັນມັນມ່ວງແບບນີ້ເດີທຸກຄົນເດີ. ມັນສີມ່ວງໆແບບນີ້ກໍຈະຫວານເນາະ ຈະຫອມ ແລ້ວກໍຈະຫວານໆເດ້ທຸກຄົນ. ເຊິ່ງຕຸກຈະໃຊ້ເປັນສີນີ້ ແຕ່ຖ້າຜູ້ໃດບໍ່ຢາກໃຊ້ເປັນມັນມ່ວງຫັ້ນນະທຸກຄົນ ອາດຈະເປັນມັນຫວານ ສີສົ້ມ ຫຼືວ່າເປັນເຜືອກອີ່ຫຍັງກໍໄດ້ເນາະ ຢ່າງທີ່ວ່າເຮົາເຄີຍໄປຊື້ເຂົ້າປີ້ງກິນຕາມທ້ອງຕະຫຼາດບ້ານເຮົາຫັ້ນແຫຼະເນາະ. ແຕ່ວ່າຕຸກຫັ້ນເລືອກໃຊ້ເປັນມັນມ່ວງ. ມື້ນີ້ກໍຈະເອົາມາໜຶ້ງກ່ອນເນາະ ເຊິ່ງຈະໜຶ້ງໃຫ້ສຸກໃຫ້ອ່ອນພຸ້ນແຫຼະເນາະທຸກຄົນເນາະ. ໃນລະຫວ່າງທີ່ໜຶ້ງ ເຮົາກໍຈະເອົາ ເຮົາຕ້ອງມາເບິ່ງນຳທຸກຄົນ ມາຈິ້ມເບິ່ງວ່າມັນຫັ້ນເປື່ອຍພໍດີແລ້ວບໍ່ ເພາະວ່າເຮົາກໍຈະບໍ່ໄດ້ໜຶ້ງຈົນແບບມັນຫັ້ນເລະແທ້ເລະວ່າ ຈະໃຫ້ແບບຜຸພຸຍໃຫ້ເຮົາ ເອີ້ນວ່າແນວໃດ ບິໄດ້ ຫຼືວ່າບີບໄດ້ ແຕກ ແຕກພຸຍໆຊີ້ ກໍຖືວ່າໃຊ້ໄດ້ເນາະ. ສຳລັບມັນກໍຕ້ອງໄດ້ໝັ່ນມາເບິ່ງຄືກັນເນາະ. ຕຸກກໍຈະມາເປີດເບິ່ງຄືກັນ ເພາະວ່າບໍ່ໄດ້ຕັ້ງເວລາວ່າຈະໜຶ້ງໄປປະມານເທົ່າໃດນາທີ ມັນເຖິງຈະສຸກຈັ່ງຊີ້ຫັ້ນນະ. ເຮົາກໍຕ້ອງມາເປີດຝາມາເບິ່ງເອົາ ຖ້າວ່າສຸກພໍໃຊ້ໄດ້ແລ້ວ ບິແຕກແບບນີ້ແລ້ວ ກໍຖືວ່າໃຊ້ໄດ້ເນາະທຸກຄົນເນາະ. ໄດ້ແບບນີ້ເຮົາກໍຈະປິດໄຟ ແລ້ວກໍຈະຍົກອອກຈາກເຕົາ ແລ້ວກໍຈະເອົາມາພັກໄວ້ກ່ອນໃຫ້ເຢັນເນາະທຸກຄົນເນາະ. ເພາະວ່າຫຍັງ ເຮົາຈະຕ້ອງມາບີບ ຫຼືວ່າມາປີ້ໃຫ້ເລະໃຫ້ແຕກກ່ອນທີ່ວ່າເຮົາຈະເອົາໄປກວນໃນກະທິໃນນ້ຳຕານອີກເທື່ອໜຶ່ງໃນສະເຕັບຕໍ່ໄປ ຫຼືວ່າໃນຂັ້ນຕອນຕໍ່ໄປພຸ້ນແຫຼະເນາະ. ນີ້ຕຸກກໍຈະໄດ້ປະມານນີ້ ດຽວເຮົາກໍຈະເອົາອອກມາພັກໃຫ້ເຢັນກ່ອນເນາະ. ອັນນີ້ກໍຈະປະມານນີ້ເນາະ ໃນສ່ວນຂອງມັນກໍຈະພັກໃຫ້ເຢັນກ່ອນ ດຽວຕຸກຈະພາໄປເບິ່ງໃນສ່ວນຕໍ່ໄປເນາະ ກໍຄືເຂົ້າຫັ້ນນະທຸກຄົນ. ອັນນີ້ກໍເລັ່ງລັດຕັດຕອນມາເນາະ ທີ່ຈິງອັນເຂົ້າຫັ້ນໝ່າໄປກໍປະມານ 4 ຊົ່ວໂມງ ຢ່າງທີ່ບອກໄປຫັ້ນແຫຼະ. ອັນນີ້ກໍຄືຈະໄດ້ທີ່ແລ້ວເນາະ. ເຮົາຈະຮູ້ໄດ້ແນວໃດວ່າເຂົ້າເຮົາຫັ້ນ ເອີ້ນວ່າພໍດີ ຫຼືວ່າຈະໄປໜຶ້ງໄດ້ແລ້ວ ເຮົາເອົາມືໄປບີບເບິ່ງ ຖ້າວ່າເຂົ້າຫັ້ນບິແຕກ ຫຼືວ່າບີບແຕກໄດ້ແລ້ວນີ້ ກໍຖືວ່າໃຊ້ໄດ້ເນາະທຸກຄົນເນາະ. ຕຸກກໍຈະເອົາມາລ້າງໃນນ້ຳສະອາດອີກນ້ຳໜຶ່ງກ່ອນ ກ່ອນທີ່ວ່າເຮົາຈະເອົາມາໜຶ້ງເດີທຸກຄົນເດີ. ການໜຶ້ງກໍອາດຈະໜຶ້ງໃສ່ຫວດໜຶ້ງເຂົ້າທົ່ວໄປ ຫຼືວ່າຈະເອົາມາໜຶ້ງໃສ່ໃນໝໍ້ຊຶ້ງ ຄືຕຸກເຮັດນີ້ກໍໄດ້ເນາະ. ແຕ່ວ່າເຮົາກໍຈະໃຊ້ເປັນຜ້າຂາວທີ່ເປັນຕາຖີ່ແບບນີ້ມາຮອງ ເພື່ອວ່າບໍ່ໃຫ້ເຂົ້າຫັ້ນເລັດລອດລົງໄປໃນຮູຂອງໝໍ້ຊຶ້ງ ຫຼືວ່າໝໍ້ທີ່ເຮົາມາໜຶ້ງຫັ້ນແຫຼະເນາະທຸກຄົນເນາະ. ນີ້ກໍຈະໃສ່ລົງໄປແລ້ວກໍຈະໜຶ້ງ ວິທີໜຶ້ງກໍຄືທົ່ວໄປທຸກຄົນ ເໝືອນເຮົາໜຶ້ງເຂົ້າໜຽວກິນປົກກະຕິເລີຍເນາະ ກໍຄືຕ້ອງໜຶ້ງໃຫ້ສຸກຫັ້ນແຫຼະທຸກຄົນ. ດຽວຕຸກກໍຈະໜຶ້ງໄປຈົນກວ່າເຂົ້າສຸກ ດຽວເຮົາຈັ່ງມາເບິ່ງນຳກັນອີກເທື່ອໜຶ່ງເນາະ. ເກືອບລືມທຸກຄົນ ເວລາໜຶ້ງຫັ້ນແນະນຳເລີຍວ່າໃຫ້ໃສ່ໃບເຕີຍຫອມແບບນີ້ລົງໄປນຳເນາະ. ອັນນີ້ກໍຈະຊ່ວຍໃຫ້ເຂົ້າຂອງເຮົາຫັ້ນນະມີກິ່ນຫອມອີກເດ້ທຸກຄົນ. ແລ້ວກໍເວລາທີ່ເຮົາເອົາໄປ ປີ້ງ ຫຼືໄປຍ່າງຫັ້ນນະ ໃນຂັ້ນຕອນສຸດທ້າຍພຸ້ນແຫຼະເນາະ. ເຂົ້າກໍຈະຫອມໆເດ້ທຸກຄົນເນາະ. ນີ້ຕຸກເກືອບລືມເລີຍ ກໍເລີຍຕ້ອງມາໃສ່ກ່ອນເນາະ ໃສ່ແລ້ວກໍໜຶ້ງເຂົ້າໄປປົກກະຕິແບບນີ້ແຫຼະ. ຕ້ອງມາເບິ່ງນຳເດີວ່າເຂົ້າເຮົາຫັ້ນສຸກພໍດີບໍ່ຊີ້ນະ ເພາະວ່າເຮົາຈະບໍ່ໄດ້ໜຶ້ງແບບຈົນເຂົ້າມັນໜຽວ ເຂົ້າເລະຫັ້ນແຫຼະທຸກຄົນ. ຖ້າໜຶ້ງດົນເຂົ້າມັນກໍຈະໜຽວເກີນໄປ ມັນຈະເຮັດໃຫ້ເມັດເຂົ້າມັນບໍ່ງາມເນາະ. ນີ້ເຮົາໜຶ້ງພໍດີສຸກພໍດີແບບກິນປົກກະຕິຫັ້ນແຫຼະທຸກຄົນ ເຖິງຈະໃຊ້ໄດ້ເນາະ. ອັນນີ້ກໍໄດ້ແລ້ວ ຕຸກກໍຈະຍົກອອກເລີຍເນາະ. ສຳລັບເຂົ້າກໍຈະປະມານນີ້ເນາະທຸກຄົນເນາະ. ການທີ່ວ່າເລືອກໃຊ້ເຂົ້າເມັດຕຸ້ຍໆແບບນີ້ຫັ້ນນະ ຖ້າບ້ານເຮົາມັນຈະເອີ້ນເຂົ້າໄກ່ນ້ອຍບໍເນາະ ທາງບ້ານເຮົາມັນຈະຫອມເດ້ທຸກຄົນ ມັນຈະແຊບ ແລ້ວເມັດກໍຈະບໍ່ເລະຫັ້ນນະ ຢ່າງທີ່ເຫັນນີ້ເລີຍ ເມັດກໍຈະເປັນເມັດໃຜເມັດລາວແບບນີ້ເລີຍເນາະ ແລ້ວກໍຈະປັ້ນໄດ້ງ່າຍ ບໍ່ເລະ ບໍ່ຕິດ ບໍ່ໜຽວຫັ້ນນະທຸກຄົນ. ນີ້ຄືຕຸກເລືອກໃຊ້ກໍປະມານນັ້ນເລີຍເນາະ. ແລ້ວກໍຈະມາ ຕໍ່ໄປເຮົາກໍຈະມາໃສ່ໃນສ່ວນຂອງກະທິ ຕຸກຈະໃສ່ຢູ່ປະມານເຄິ່ງປ໋ອງເນາະ ເພາະວ່າເຄິ່ງໜຶ່ງເຮົາກໍຈະເອົາໄປເຮັດກວນໃນສ່ວນຂອງໄສ້ເນາະ ແຕ່ວ່າອັນນີ້ເຄິ່ງໜຶ່ງກໍຈະມາໃສ່ ແລ້ວກໍຈະມາໃສ່ສ່ວນຂອງນ້ຳຕານ ເກືອ ອັດຕາສ່ວນກໍໜຶ່ງບ່ວງເກືອ ເກືອກໍໜຶ່ງບ່ວງກາເຟ ປະມານນັ້ນເນາະທຸກຄົນເນາະ. ນ້ຳຕານກໍ 1 ຄັບ ປະມານນັ້ນ. ເຮົາກໍຈະມາຂ້ຽວໃສ່ກັບກະທິຫັ້ນແຫຼະທຸກຄົນ ໃຫ້ລະລາຍກ່ອນ ກ່ອນທີ່ວ່າເຮົາຈະເອົາໄປເທ ຫຼືວ່າໄປແຊ່ເຂົ້າທີ່ວ່າເຮົາໜຶ້ງໄວ້ເນາະ. ອັນນີ້ການຂ້ຽວກໍໃຫ້ໃຊ້ໄຟກາງເດີທຸກຄົນເດີ ເພາະວ່າໃຊ້ໄຟແຮງຫຼາຍດຽວກະທິມັນຈະແຕກມັນຫັ້ນນະທຸກຄົນ ມັນຈະບໍ່ງາມເນາະ. ບາງທີມັນແບບມັນແຕກມັນຫຼາຍ ເວລາທີ່ວ່າເຮົາໄປແຊ່ເຂົ້າ ມັນກໍຈະເຫັນເປັນແບບມັນໆຫຼາຍຫັ້ນນະ. ອັນນີ້ກໍຈະປະມານນີ້ເນາະ ໃຫ້ຟົດຂຶ້ນ ໃຫ້ໃຊ້ໄຟກາງໃນການຂ້ຽວທຸກຄົນ. ພໍໃຫ້ກະວ່າເກືອ ນ້ຳຕານຫຍັງເຮົາລະລາຍເຂົ້າກັບກະທິແລ້ວ ທີ່ກໍຖືວ່າໃຊ້ໄດ້ເດ້ທຸກຄົນເນາະ ສຳລັບວິທີການຂ້ຽວນ້ຳກະທິທີ່ວ່າຈະເອົາໄປແຊ່ໃນເຂົ້າໜຽວເນາະ. ອັນນີ້ກໍປະມານນີ້ ກໍຖືວ່າໃຊ້ໄດ້. ດຽວຕຸກກໍຈະປິດໄຟ ແລ້ວກໍຈະຍົກອອກເນາະ ແລ້ວເຮົາກໍຈະມາເທໃສ່ກັບເຂົ້າທີ່ຍັງຮ້ອນໆຫັ້ນແຫຼະທຸກຄົນ. ເຂົ້າທີ່ວ່າເຮົາຫາກະໜຶ້ງມາໃໝ່ໆເມື່ອກີ້ຫັ້ນ ເຮົາກໍຈະເອົາໃນສ່ວນຂອງນ້ຳກະທິທີ່ວ່າເຮົາຂ້ຽວເມື່ອກີ້ຫັ້ນເນາະ ເອົາລົງມາເທໃສ່ ແລ້ວກໍຈະແຊ່ໄວ້ ປະໄວ້ໃນສ່ວນຂອງເຂົ້າເລີຍເນາະ. ນີ້ຕຸກກໍຈະເທໃສ່ໃຫ້ໝົດເລີຍ. ໃນສ່ວນຂອງກະທິຫັ້ນນະທຸກຄົນ ຖ້າວ່າຜູ້ໃດທີ່ວ່າເຮັດອັດຕາສ່ວນຂອງເຂົ້າໜຽວຫຼາຍກວ່ານີ້ເນາະ ກໍສາມາດເພີ່ມໃນສ່ວນຂອງກະທິໄດ້ເດີທຸກຄົນເດີ. ແຕ່ວ່າຕຸກຫັ້ນໃຊ້ເຂົ້າໜຽວສອງຖ້ວຍນ້ອຍຖ້ວຍຕວງປະມານນັ້ນ ຕຸກກໍໃຊ້ກະທິແຕ່ເຄິ່ງກະປ໋ອງເນາະ ເພາະວ່າປ໋ອງໜຶ່ງກໍຈະປະມານ 400 ປາຍ ml ຕຸກກໍເລືອກໃຊ້ເຄິ່ງໜຶ່ງ ອີກເຄິ່ງໜຶ່ງເຮົາກໍຈະເອົາໄປເຮັດໃນສ່ວນຂອງໄສ້ເນາະ. ນີ້ກໍຈະມາຄົນໃຫ້ກະທິກັບທົ່ວກັນເລີຍກັບເຂົ້າເນາະ ແລ້ວເຮົາກໍຈະພັກໄວ້ ປະໄວ້ຈົນກວ່າກະທິຫັ້ນຈະແຫ້ງ ຫຼືວ່າເຂົ້າຫັ້ນຈະອີ່ມຕົວ ຈະດູດນ້ຳກະທິຫັ້ນໝົດເລີຍເນາະ. ອັນນີ້ກໍຄືໃນສ່ວນຂອງໄສ້ ເຮົາຈະມາເຮັດ ຈະເປັນໃນສ່ວນຂອງມັນມ່ວງທີ່ວ່າເຮົາໜຶ້ງໄວ້ແລ້ວເນາະທຸກຄົນເນາະ. ນີ້ຕຸກກະປະໄວ້ຈົນເຢັນໝົດແລ້ວທຸກຄົນ ເພື່ອວ່າເວລາທີ່ວ່າເຮົາມາບີບມາປີ້ແບບນີ້ ມັນກໍຈະງ່າຍ ມັນຈະບໍ່ຮ້ອນມືເຮົາເນາະ. ອັນນີ້ກໍຈະຄ່ອຍບີບ ແລ້ວກໍຈະເອົາໄປເຮັດໃນກວນໃນຂັ້ນຕອນຕໍ່ໄປເນາະທຸກຄົນເນາະ. ເຮົາກໍຈະໃຊ້ມືນີ້ແຫຼະບີບ ບີບ ປີ້ໆ ທຸກຄົນ ເພາະວ່າກໍຈະບໍ່ໄດ້ໃຫ້ເລະແທ້ເລະວ່າ ກໍຄືຍັງເປັນຕ່ອນຂຸຂະຂອງຕ່ອນມັນຢູ່ເນາະ ເວລາທີ່ວ່າເຮົາເອົາ ເພາະວ່າເຮົາຕ້ອງເອົາໄປກວນອີກເທື່ອໜຶ່ງ ແລ້ວເຮົາກໍຈະໄປປັ້ນ ແລ້ວກໍເຖິງຈະເອົາໄປໃສ່ເປັນໄສ້ຂອງເຂົ້າປີ້ງອີກເທື່ອໜຶ່ງຫັ້ນນະທຸກຄົນ. ນີ້ກໍບີບພໍແບບຂຸຂະແບບນີ້ກໍໄດ້ແລ້ວເນາະ. ນີ້ກໍຈະມາຂ້ຽວ ມາກວນໃນໄສ້ ກໍຄືໃນສ່ວນນີ້ກໍທີ່ເຫັນຢູ່ນີ້ກໍຈະເປັນເກືອເນາະ ກໍຈະໃສ່ແຕ່ໜຶ່ງບ່ວງກາເຟເດີທຸກຄົນເດີ ແລ້ວກໍຈະມີນ້ຳຕານກໍປະມານ 1 ຄັບປະມານນີ້ເນາະ. ແຕ່ຖ້າຜູ້ໃດທີ່ວ່າມັກຫວານກວ່ານີ້ນະທຸກຄົນ ສາມາດເພີ່ມໄດ້ໃນສ່ວນຂອງນ້ຳຕານເດີ. ແຕ່ວ່າຕຸກເຮັດສ່ຳນີ້ພໍດີເປະໄດ້ ຫວານແບບບໍ່ໄດ້ຫວານໜ້ອຍຈົນເກີນໄປ ແລ້ວກໍຈະບໍ່ໄດ້ຫວານຫຼາຍຈົນລ່ຽນຫັ້ນນະທຸກຄົນ. ນີ້ກໍ ອັນໃນອັດຕາສ່ວນທີ່ເຮັດມື້ນີ້ກໍພໍດີເປະເນາະ. ນີ້ກໍຈະມາຂ້ຽວໃຫ້ນ້ຳຕານຫັ້ນລະລາຍໜ້ອຍໜຶ່ງເນາະ ແລ້ວເຮົາກໍເຖິງຈະເອົາໃນສ່ວນຂອງມັນມ່ວງທີ່ວ່າເຮົາຕຽມໄວ້ຫັ້ນແຫຼະທຸກຄົນ ລົງມາຂ້ຽວໃສ່ ຫຼືວ່າມາກວນໃຫ້ແຫ້ງກັບນ້ຳກະທິນ້ຳຕານເລີຍເນາະ. ນີ້ກະຕຸກກໍຈະເທລົງມາໃຫ້ໝົດເລີຍເນາະ. ການກວນນັ້ນກໍແນະນຳວ່າໃຫ້ໃຊ້ເປັນໄຟກາງເດີທຸກຄົນເດີ ເພາະວ່າຖ້າວ່າເຮົາໃຊ້ໄຟແຮງທີດຽວມັນຈະໄໝ້ເດ້ທຸກຄົນ. ມັນ ເອີ້ນວ່າຈະໄໝ້ ແລ້ວກໍເອີ້ນວ່າໃດ ນ້ຳກະທິຫັ້ນນະ ມັນຈະແຫ້ງໄວເກີນໄປ ມັນຈະໄໝ້ ມັນຈະບໍ່ແຊບ ມັນຈະມີກິ່ນຫັ້ນນະທຸກຄົນ. ນີ້ກໍຕ້ອງໃຊ້ໄຟກາງ ໃຈເຢັນໆເນາະ ໃນການຂ້ຽວໃສ່ເນາະ. ອັນນີ້ຕຸກກໍຈະຄ່ອຍຂ້ຽວໄປຈົນກວ່ານ້ຳກະທິຂອງເຮົາມັນແຫ້ງເນາະ. ນີ້ກໍຈະສັງເກດເຫັນເລີຍວ່າມັນຂອງເຮົາມັນກໍຈະເລີ່ມແບບເລີ່ມແຫ້ງເລີ່ມໜຽວແລ້ວເນາະທຸກຄົນເນາະ. ກໍຈະ ຖ້າວ່າໃຊ້ໄດ້ນະທຸກຄົນ ກໍຈະສັງເກດເລີຍວ່າ ມັນຫັ້ນຈະບໍ່ຕິດໝໍ້ ຈະບໍ່ຕິດກົ້ນເລີຍ ຢ່າງທີ່ຕຸກເຮັດນີ້ເນາະ. ຢ່າງທີ່ສັງເກດເຫັນເລີຍວ່າມັນກໍຈະເລີ່ມແຫ້ງເລີ່ມງວດນ້ຳເນາະ ນ້ຳກໍຈະເລີ່ມແຫ້ງເລີ່ມງວດ ແລ້ວມັນກໍຈະບໍ່ໄດ້ຕິດກົ້ນໝໍ້ເດ້ທຸກຄົນ. ນີ້ກໍຈະຄ່ອຍໆຜັດມາຈົນຮອດພີ້ແຫຼະ ຈົນເຖິງຂັ້ນວ່າມັນຫັ້ນແຫ້ງໜຽວແລ້ວ ບໍ່ຕິດກົ້ນໝໍ້ແລ້ວ ແບບນີ້ມັນເຖິງຈະໃຊ້ໄດ້ເນາະທຸກຄົນເນາະ. ເພາະວ່າເຮົາຕ້ອງເອົາໄປປັ້ນຫັ້ນນະທຸກຄົນ ກະວ່າໃຫ້ກວນໃຫ້ແຫ້ງຈົນທີ່ວ່າເຮົາສາມາດປັ້ນໄດ້ຫັ້ນແຫຼະທຸກຄົນເນາະ ມັນເຖິງຈະໃຊ້ໄດ້ຢ່າງທີ່ເຫັນນີ້ເລີຍເນາະ. ອັນນີ້ກໍຖືວ່າໃຊ້ໄດ້ແລ້ວໄດ໋ນີ້ທຸກຄົນເນາະ ຢ່າງທີ່ເຫັນນີ້ບໍ່ຕິດກົ້ນໝໍ້ເລີຍເນາະ ປະມານນີ້ ກໍຈະແຫ້ງຈະໜຽວປະມານນີ້ກໍຖືວ່າໃຊ້ໄດ້ເນາະ. ເຊິ່ງວ່າເຮົາກໍຈະປິດເຕົາຍົກອອກເລີຍເນາະທຸກຄົນເນາະ ແລ້ວກໍຈະເອົາໄປພັກໄວ້ໃນພາຊະນະ ເພື່ອວ່າເຮົາຕ້ອງໃຫ້ເຢັນກ່ອນ ເຢັນພໍທີ່ວ່າເຮົາຈະຈັບໄດ້ ປັ້ນໄດ້ຫັ້ນແຫຼະທຸກຄົນເນາະ. ນີ້ກໍຈະປະມານນີ້ ຖ້າຜູ້ໃດຢາກລອງເອົາໄປເຮັດຫັ້ນນະ ແນະນຳເນາະທຸກຄົນເນາະ ກໍໃຫ້ສັງເກດເອົາເວລາທີ່ວ່າເຮົາກວນນັ້ນ ໃຫ້ແຫ້ງໃຫ້ໜຽວປະມານນີ້ເລີຍທຸກຄົນ ກະວ່າປັ້ນໄດ້ ເຖິງວ່າຈະໃຊ້ໄດ້ເນາະ. ນີ້ກໍຈະມາເບິ່ງໃນສ່ວນຂອງເຂົ້າເນາະ ທັງເຂົ້າທີ່ວ່າເຮົາແຊ່ນ້ຳກະທິໄວ້ຫັ້ນແຫຼະທຸກຄົນ. ອັນນີ້ກໍຄືເວລາທີ່ວ່ານ້ຳເຂົ້າອັນດູດນ້ຳກໍຈະແຫ້ງແບບນັ້ນເລີຍເນາະ. ໃນສ່ວນຂອງມັນກໍຈະແບບນີ້ ເຢັນແລ້ວກໍຈະປັ້ນໄດ້ງ່າຍທຸກຄົນ ກໍຈະປັ້ນເປັນກ້ອນໄດ້ງ່າຍພໍດີເລີຍເນາະ. ນີ້ຕຸກກໍຈະມາປັ້ນມາຂຶ້ນຮູບກ່ອນເນາະ. ນີ້ເຮົາມັກແບບໃສ່ໜ້ອຍໃສ່ຫຼາຍ ຢາກໃຫ້ກ້ອນນ້ອຍກ້ອນໃຫຍ່ຫັ້ນນະທຸກຄົນ ສາມາດເຮັດໄດ້ເລີຍເດີ. ດຽວຕຸກກໍຈະຄ່ອຍໆປັ້ນໄປຈົນໝົດເນາະ. ອັນນີ້ກໍຈະໄດ້ປະມານນີ້ເນາະ ມັນທີ່ໃສ່ໄປກໍໄດ້ຢູ່ປະມານ 10 ກວ່າອັນປະມານນັ້ນທຸກຄົນເນາະ. ເຊິ່ງວ່າກໍໄດ້ໃນສ່ວນຂອງໄສ້ແລ້ວ ຕຸກກໍຈະມາເລີ່ມຫໍ່ໄດ້ທຸກຄົນ ເພາະວ່າເຂົ້າກໍຢ່າງທີ່ເຫັນນີ້ເລີຍ ເຂົ້າຫັ້ນດູດ ຫຼືວ່ານ້ຳກະທິຫັ້ນນະ ດູດຊຶມນ້ຳກະທິຫັ້ນແຫ້ງໝົດແລ້ວເນາະ. ເຂົ້າເຮົາກໍຈະປັ້ນໄດ້ສະບາຍແບບນີ້ເລີຍເດ້ທຸກຄົນ ແຕ່ວ່າສັງເກດເລີຍວ່າເມັດເຂົ້າຫັ້ນນະຈະບໍ່ເລະເດ້ທຸກຄົນເນາະ. ນີ້ກໍມາເຖິງຂັ້ນຕອນຂອງການຫໍ່ ກໍຈະໃຊ້ໃບຕອງທົ່ວໄປທຸກຄົນ. ຢ່າງທີ່ຮູ້ ທີ່ເຫັນຢູ່ນີ້ກໍຄືບໍ່ແມ່ນໃບຕອງທີ່ມາຈາກຕົ້ນກ້ວຍສົດໆເດ້ທຸກຄົນ ກໍເປັນໃບຕອງຟຣີເຊີເນາະ ແຊ່ແຂງມາກໍຈະໄດ້ປະມານນັ້ນ. ແລ້ວກໍຈະມີໄມ້ປາຍແຫຼມທີ່ວ່າເຮົາຈະເອົາໄວ້ສຳລັບສຽບ ຫຼືວ່າໄວ້ຫ້ອຍຫັ້ນແຫຼະເນາະທຸກຄົນເນາະ. ນີ້ກໍຈະມາຕອງ ກໍຄືໃຫ້ລ້າງໃຫ້ເຊັດໃຫ້ສະອາດກ່ອນເດີທຸກຄົນເດີ ກ່ອນເຊັດໃຫ້ແຫ້ງເນາະ ກ່ອນທີ່ວ່າເຮົາຈະມາຫໍ່ເນາະ. ວິທີຫໍ່ກໍຄືມາຈັບຈີບຈັບຈວຍທຳມະດາເລີຍທຸກຄົນ ຈະເປັນຈວຍໃຫ້ເປັນກົ້ນແຫຼມແບບນີ້ແຫຼະເນາະ ຢ່າງທີ່ເຮົາເຫັນຊີ້ກໍຄື ເພາະວ່າເວລາທີ່ວ່າເຮົາຫໍ່ ມັນກໍຈະໄດ້ຫໍ່ໄດ້ພັບໄດ້ງ່າຍໆຫັ້ນນະທຸກຄົນເນາະ. ອັນນີ້ກໍຈະຕ່າງຈາກການທີ່ວ່າຫໍ່ເຂົ້າຕົ້ມທົ່ວໄປໜ້ອຍໜຶ່ງເນາະ. ນີ້ເຮົາກໍຈະມາຫໍ່ເປັນກົ້ນແຫຼມໆ ແບບນີ້ ກໍຈະໃສ່ເຂົ້າລົງໄປກ່ອນແບບນີ້ເລີຍເນາະ ແລ້ວກໍຈະເອົາໃນສ່ວນຂອງໄສ້ຫັ້ນລົງໄປແປະໃສ່ ແລ້ວກໍຈະປີ້ໆໃຫ້ພໍດີ ອັດໃຫ້ເຕັມຫັ້ນແຫຼະທຸກຄົນ ໃຫ້ເຕັມກົ້ນຂອງເຂົ້າເນາະ ແລ້ວກໍຈະປິດດ້ວຍເຂົ້າອີກເທື່ອໜຶ່ງ ເຮົາເຖິງຈະມາຫໍ່ມາປິດທ້າຍ ແລ້ວກໍຈະມາ ເອີ້ນວ່າໃດ ມາໃຊ້ໄມ້ສຽບໄມ້ຫ້ອຍອີກເທື່ອໜຶ່ງເນາະທຸກຄົນເນາະ. ໃຫ້ສັງເກດເບິ່ງຕາມຄລິບນີ້ເລີຍ ເຊິ່ງວ່າຕຸກກະຫໍ່ໄດ້ບໍ່ງາມດອກທຸກຄົນ. ຖ້າຜູ້ໃດທີ່ວ່າມີ experience ຫຼືວ່າມີແບບປະສົບການຫໍ່ໄດ້ດີໄດ້ງາມກວ່ານີ້ຫັ້ນນະ ກະໄປເຮັດເອົາເນາະ ໄດ້ຄືກັນ. ແຕ່ວ່າຕຸກຫັ້ນກະເຮັດພໍແບບໄດ້ກິນທຸກຄົນ ເພາະວ່າສ່ວນຫຼາຍກະເຮັດໃຫ້ຄົນໃນຄອບຄົວກິນເນາະ. ນີ້ກະເທົ່າທີ່ວ່າເຮົາເຮັດໄດ້ກະຈະປະມານນີ້ເນາະ ກະຈະຈີບກົ້ນເຂົ້າໄປພໍດີແບບນີ້ ແລ້ວກະຈະໃຊ້ໄມ້ແຫຼມ ປາຍແຫຼມທີ່ວ່າເຫັນຫັ້ນແຫຼະທຸກຄົນ ກະຈະມາໜີບມາຂັດອີກເທື່ອໜຶ່ງເນາະ. ເລັ່ງລັດຕັດຕອນທຸກຄົນທີ່ວ່າເຫັນໄວໆ ຖ້າວ່າບໍ່ເຮັດແບບນີ້ກໍຄືໃຊ້ເວລາຫໍ່ດົນເຕີບເນາະ. ນີ້ຢ່າງທີ່ບອກໄປເລີຍ ໄມ້ປາຍແຫຼມເຮົາກໍຈະມາຂັດ ຫຼືວ່າມາໜີບໃນສ່ວນຂອງ ເອີ້ນວ່າທາງຂ້າງຂອງໃບຕອງແບບນີ້ເນາະ ເພື່ອວ່າເວລາທີ່ວ່າເຮົາໄປປີ້ງໄປຈີ່ ມັນກໍຈະບໍ່ໄດ້ແຕກ ຫຼືວ່າບໍ່ໄດ້ຍະອອກຫັ້ນນະທຸກຄົນ. ອັນນີ້ກໍຈະມາໜີບ ຫຼືວ່າມາຫ້ອຍແບບນີ້ເນາະ ອັນນີ້ກໍຈະໃສ່ແບບນີ້ເລີຍ. ແຕ່ບາງຄົນເພິ່ນກໍເອົາໄປໜີບໃນສ່ວນຂອງດ້ານກົ້ນພຸ້ນກໍໄດ້ຄືກັນເດ້ ແຕ່ວ່າຕຸກຫັ້ນມາຂັດມາໜີບໃນສ່ວນຂອງດ້ານຂ້າງແບບນີ້ເອົາເນາະ. ນີ້ກໍຮຽບຮ້ອຍເນາະທຸກຄົນ ຫໍ່ໄດ້ໝົດຮຽບຮ້ອຍແລ້ວ ເລັ່ງລັດຕັດຕອນ ເພາະວ່າບາງຊ່ວງບາງຕອນຂອງຄລິບຕຸກກໍໄດ້ໃຊ້ເປັນ time lapse ຖ່າຍ ມັນກໍຈະໄດ້ໄວນະເນາະທຸກຄົນເນາະ. ເຊິ່ງຫຼັງຈາກທີ່ວ່າໄດ້ແບບນີ້ແລ້ວ ເຮົາກໍຈະໄປ ຂັ້ນຕອນຕໍ່ໄປ ເຮົາກໍຈະໄປປີ້ງໄປຍ່າງເນາະໃນເຕົາອົບ ກໍຄືຕຸກຈະໃຊ້ເປັນຕະແກງທີ່ແບບນີ້ມາຮອງເນາະ ເພາະວ່າໃນສ່ວນຂອງເຕົາອົບ ຫຼືວ່າເຕົາເບກເຮົາ ມັນກໍຈະໃຫຍ່ ຕາໜ່າງເຫຼັກມັນຈະກວ້າງ ດຽວເຂົ້າປີ້ງຂອງເຮົາມັນກໍຈະຕົກ ຈະເລັດລອດລົງໄປເນາະ ກໍເລີຍຕ້ອງໃຊ້ຕາໜ່າງທີ່ເປັນຕາຖີ່ແບບນີ້ມາຮອງເນາະທຸກຄົນເນາະ. ເຊິ່ງວ່າບ້ານເຮົາຫັ້ນຈະມີເປັນເຕົາຖ່ານເນາະ ເຮົາກໍໄປຍ່າງເຕົາຖ່ານເລີຍທຸກຄົນ ມັນກໍຈະຫອມໆເນາະ ແຕ່ວ່າຢູ່ຕ່າງປະເທດຊີ້ ເຮົາຫາຖ່ານແບບບ້ານເຮົາບໍ່ໄດ້ດອກທຸກຄົນ ກໍຈະເອົາເຂົ້າມາປີ້ງ ຫຼືມາອົບໃນເຕົາປີ້ງແບບນີ້ເນາະ ແຕ່ວ່າລົດຊາດແລ້ວກໍກິ່ນນະທຸກຄົນ ຮັບປະກັນເລີຍວ່າຫອມແຊບບໍ່ແພ້ກັບເຕົາຖ່ານເນາະ. ນີ້ຕຸກກໍຈະມາຕັ້ງເປັນໄຟໂລ ຫຼືວ່າໃຊ້ໄຟອ່ອນໃນການປີ້ງເນາະທຸກຄົນເນາະ. ນີ້ກໍຄ່ອຍປີ້ງໄປ ແລ້ວກໍຕ້ອງມາໝັ່ນກັບດ້ານນຳທຸກຄົນ ສັງເກດເອົາວ່າມັນຈະສຸກໄດ້ແນວໃດ ກໍຄືໃບຕອງເຮົາຫັ້ນແຫ້ງ ຫຼືວ່າແຫ້ມແລ້ວ ໃບຕອງຫັ້ນເລີ່ມໄໝ້ເລີ່ມແຫ້ງແລ້ວຈັ່ງຊີ້ນະ ກໍຄືເຂົ້າຕົ້ມທາງໃນຫັ້ນກໍຫອມໃຊ້ໄດ້ເລີຍເດ້ທຸກຄົນເນາະ. ຕຸກກໍຈະຄ່ອຍປີ້ງຄ່ອຍຍ່າງໄປເນາະ. ອັນນີ້ກໍຫຼັງຈາກທີ່ວ່າເຮົາປີ້ງຍ່າງຮຽບຮ້ອຍໃນເຕົາແລ້ວທຸກຄົນ ສີຂອງໃບຕອງກໍຢ່າງທີ່ບອກໄປ ຈະແຫ້ງຈະໄໝ້ປ່ຽນສີແບບນີ້ຫັ້ນນະ ເຂົ້າປີ້ງທາງໃນກໍຮັບຮອງເລີຍວ່າຫອມແຊບພໍດີເລີຍເດ້ທຸກຄົນເນາະ. ນີ້ຕຸກກໍຈະມາຈັດໃສ່ຈານ ດຽວຈະມາແກະໃຫ້ເບິ່ງວ່າທາງໃນເປັນແນວໃດເນາະທຸກຄົນເນາະ. ອັນນີ້ກໍຈະປະມານນີ້ ເຊິ່ງວ່າການເຮັດເຂົ້າປີ້ງຫັ້ນນະທຸກຄົນ ກໍຢ່າງທີ່ບອກໄປ ຖ້າຜູ້ໃດບໍ່ມັກເປັນໄສ້ມັນແບບນີ້ຫັ້ນນະ ອາດຈະເປັນໄສ້ເຜືອກ ໄສ້ໝາກອຶ ຟັກທອງຫຍັງໄດ້ໝົດເດີທຸກຄົນເດີ. ອັນນີ້ແລ້ວແຕ່ວ່າວັດຖຸດິບທີ່ເຮົາຫາໄດ້ ຫຼືວ່າເຮົາມັກກິນແບບໃດແຫຼະເນາະ. ດຽວຕຸກກໍຈະມາຈັດໃສ່ຈານກ່ອນເນາະ. ອັນນີ້ດຽວຈະມາແກະໃຫ້ເບິ່ງເນາະທຸກຄົນເນາະ ວ່າທາງໃນຫັ້ນເປັນແນວໃດເນາະ. ຢ່າງທີ່ເຫັນເລີຍທຸກຄົນ ເມັດເຂົ້າກໍງາມ ມັນມ່ວງທາງໃນກໍສີກໍຈະງາມ ງາມ ງາມອີ່ຫຼີເດ້ທຸກຄົນ. ບໍ່ໄດ້ງາມແຕ່ໜ້າຕາເດີ ສູດນີ້ບອກເລີຍວ່າຫອມແຊບອີ່ຫຼີເດ້ທຸກຄົນ ແລ້ວກໍເຂົ້າກໍໜຽວນຸ້ມແບບອ່ອນພໍດີ ເຂົ້າຈະບໍ່ເລະເລີຍເນາະທຸກຄົນເນາະ. ນີ້ລອງໄປເຮັດກັນເບິ່ງເນາະ ທາງໃນກໍຈະປະມານນີ້. ສຳລັບອັດຕາສ່ວນທີ່ວ່າໃຫ້ໄປທັງນ້ຳຕານ ເກືອ ແລ້ວກໍກະທິຫັ້ນນະທຸກຄົນ ພໍດີເປະເລີຍເດ້ ຫວານພໍດີກິນ ບໍ່ໄດ້ຫວານໜ້ອຍເກີນໄປ ແລ້ວກໍບໍ່ໄດ້ຫວານຈົນແບບຫວານຫຼາຍ ຫວານລ້ຽນຈົນກິນບໍ່ໄດ້ຫັ້ນນະທຸກຄົນເນາະ. ແຕ່ວ່າຜູ້ໃດທີ່ວ່າຢາກລອງເຮັດເອົາສູດນີ້ໄປເຮັດຫັ້ນນະ ຮັບຮອງວ່າແຊບແນ່ນອນເນາະທຸກຄົນເນາະ. ສຳລັບຄລິບນີ້ຫັ້ນກໍຈະປະມານນີ້ເນາະ ການເຮັດເຂົ້າປີ້ງເນາະທຸກຄົນເນາະ. ຖ້າວ່າຜູ້ໃດທີ່ວ່າຢາກລອງເອົາໄປເຮັດ ກໍລອງເອົາສູດນີ້ໄປເຮັດໄດ້ເນາະ. ສຳລັບມື້ນີ້ຫັ້ນກໍຕ້ອງຂອບໃຈທຸກຄົນຫຼາຍໆ ທີ່ວ່າເຂົ້າມາໃຫ້ການຮັບຊົມຄລິບ ສະໜັບສະໜູນຊ່ອງຂອງຕຸກກີ້ in USA ຕະຫຼອດມາເລີຍເນາະທຸກຄົນເນາະ. ຄລິບນີ້ກໍຫວັງວ່າຈະຖືກໃຈຄົນທີ່ວ່າມັກກິນຂອງຫວານທັງຫຼາຍເລີຍເນາະ. ແລ້ວຈັ່ງໃດກໍເຮົາມາເຈີກັນໃໝ່ໃນຄລິບໜ້າ ຫຼືວ່າໃນ EP ໜ້າ ຈະມີຫຍັງມາຕ້ອນມາຝາກ ກໍຢ່າລືມກົດຕິດຕາມ ກົດ Subscribe ກົດກະດິ່ງ ເພື່ອທີ່ວ່າຈະບໍ່ໄດ້ພາດຄລິບໃໝ່ໆ ທີ່ວ່າຕຸກຈະມາອັບເດດໃຫ້ເບິ່ງໃນຄລິບຕໍ່ໆໄປເນາະ. ແລ້ວເຮົາມາເຈີກັນໃໝ່ໃນຄລິບໜ້າເດີທຸກຄົນ.